ຕຽງ. ໂດຍ. ຄັນວ່າໄປຫາລູກຫາເຕົ້າແລ້ວບ່າວໜຸ່ມບັດຢ້ານພໍ່ເຖົ້າແມ່ເຖົ້າໄໝ. ອໍ. ແບບວ່າພໍ່ເຖົ້າແມ່ເຖົ້າໃຫ້ມາໃກ້ ວ່າແບບນີ້. ອໍ. ແລ້ວເຂົ້າໃຈຜິດວ່າທາງພໍ່ທາງແມ່ຫັ້ນຢາກໄດ້ ອໍ ກີດກັນບໍ່ຢາກໃຫ້ມາໃນເຮືອນນີ້ ຄວາມໝາຍ. ແມ່ນ ຄວາມໝາຍວ່າພໍ່ແມ່ກີດກັ້ນນະ. ເອີ ກີດກັ້ນ ບໍ່ຢາກ ຢາກໄລ່ບ່າວໜຸ່ມໜີແຕ່ນີ້ ຄວາມໝາຍນະ. ໂດຍ. ຊິປະມານນີ້ເນາະ. ໂດຍ. ແຕ່ຄືຄວາມໝາຍມັນບໍ່ເປັນຈັ່ງຊັ້ນ. ໂດຍ. ທີ່ພໍ່ແມ່ກີດກັ້ນນະ ຄືຕາມຮີດຕາມຄອງຊື່ໆ ແຕ່ເຮືອນຊານນີ້ມາໄດ້ ເພາະວ່າທັງພໍ່ທັງແມ່ຂອງສາວຕາບໍ່ມີສິດເນາະທຸກຄົນ. ໂດຍ. ແລະເພິ່ນກໍບໍ່ເຄີຍຄິດວ່າຢາກໄດ້ດິນ ຫຼືວ່າຢາກໄດ້ເຮືອນຫຼັງນີ້. ພໍ່ແມ່ເຮົາກໍບໍ່ເຄີຍເວົ້າ. ແມ່ນ. ແລ້ວກໍຕອນທີ່ວ່າພໍ່ແມ່ບ່າວໜຸ່ມເນາະ ຕອນທີ່ວ່າມາເອົາບ່າວໜຸ່ມເມືອມື້ນັ້ນ. ແມ່ນ. ແລ້ວຜູ້ໃຫຍ່ທາງເຮົາລະຖາມ ມີຫຍັງແດ່ຂອງຄຳຊ້າງ. ໂດຍ. ແລ້ວກໍເລີຍບອກເພິ່ນວ່າ ເອີ ບໍ່ມີແຫຼະ. ລາວກໍເລີຍວ່າ ເອີ ຂ້ອຍຂໍລົດ. ແລະແມ່ຂອງບ່າວໜຸ່ມນະເວົ້າວ່າ ເອີ ຍັງເຮືອນ. ບ່າວໜຸ່ມຫາຂໍລົດແຫຼະ. ອໍ. ບ່າວໜຸ່ມຫາວ່າ ເອີ ອັນນັ້ນແມ່ບ່າວໜຸ່ມຫັ້ນນະ ຍັງເຮືອນ ແຕ່ຕົວຄົນຊອຍ. ອໍ. ນະ ແລະແມ່ບ່າວໜຸ່ມລະແບບວ່າຢາກໄດ້ເຮືອນນຳນະ. ແມ່ນ. ລະເວົ້າ ແລະຜູ້ໃຫຍ່ທາງຂ້ອຍນະວ່າ ເອີ ເລື່ອງເຮືອນເລື່ອງຊານນີ້ບໍ່ເປັນແບ່ງບໍ່ເປັນປັນ. ເພາະວ່າທາງຜູ້ໃຫຍ່ທາງເຮົາເພິ່ນບໍ່ກ່ຽວ. ໂດຍ. ເພິ່ນບໍ່ຮູ້ຫຍັງ. ແມ່ນ. ກໍຄືແມ່ນຄວາມເພິ່ນ. ກໍທາງຜູ້ໃຫຍ່ທາງເຮົາກໍເລີຍ ໜຶ່ງມາທາງຜູ້ໃຫຍ່ ສອງມາທາງພໍ່ທາງແມ່ສາວຕາກໍບໍ່ມີກ່ຽວຂ້ອງ ເພາະວ່າເພິ່ນກໍບໍ່ເຄີຍຄິດວ່າຢາກກ່ຽວຂ້ອງ. ໂດຍ. ແຕ່ທີ່ກີດກັນລູກບໍ່ໃຫ້ມານີ້ກໍຄືຕາມຮີດຊື່ໆ ຢາກໄດ້ຮີດຄອງຊື່ໆ ເພາະວ່າຄັນບໍ່ໄດ້ຮີດໄດ້ຄອງກໍຄືນ້ານາຍນັດປະ ຫຼືວ່າຜູ້ໃຫຍ່. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ໝົດສູ່ໝ່ອງສູ່ບ່ອນ ບໍ່ວ່າຢູ່ພາຍໃນ ຫຼືວ່າຕ່າງປະເທດເນາະ. ຕອນນີ້ກໍພົບພໍ້ກັບເຮົາ ນ້ອງເຮືອນນ້າຊານ ນ້ອງເຮືອນນ້າຊານຂອງສາວຕາເນາະທຸກຄົນ. ຕອນນີ້ກໍຕອນສວຍໆ ຫຸຍຫຍົງຫຸຍຫຍອງທຸກຄົນ ເຮົາກໍພາກັນມາເອົາໝາກມ່ວງເນາະທຸກຄົນ ໄປເອົາໝາກມ່ວງ ເຮົາກໍມາກັບສາວຕາ. ຕອນນີ້ກໍຢູ່ຂ້າງໜ້າເຮືອນນ້າຊານຂອງລາວເອງ. ສະພາບທາງ ຝົນຕົກເນາະທຸກຄົນ. ເມື່ອວານນີ້ກໍຈະບໍ່ໄດ້ອັດຄລິບ ຕົກແມ່ນເຊົ້າຕອນ 3 ໂມງບໍ ແລ້ວກໍບໍ່ໄດ້ອັດຄລິບເລີຍ. ຕອນນີ້ກໍມາຮອດໜ້າເຮືອນນ້າຊານຂອງລາວເນາະ ຊິມາ ເອີຍ ແມງອີສັງ ເພາະວ່າເມື່ອວານນີ້ກໍບໍ່ໄດ້ມີຄລິບລົງເດ້ ມື້ນີ້ກໍເລີຍມາຫາລາວ. ຕອນນີ້ກໍປະມານ 9 ໂມງທຸກຄົນ ສາຍເຕີບແລ້ວເນາະ ເພາະວ່າພາກັນໄປເອົາໝາກມ່ວງ ຫາກໍມາ ແບບວ່າມາຫາທາງສາວຕາ ເຂົາເປັນຈັ່ງໃດ ຄືຍິນຂ່າວວ່າຜົວເພິ່ນຊິມາແລ້ວບໍ່ ຫຼືວ່າແນວໃດ ຄືວ່າຮັບໃຊ້ຮັບເສຍນຳກັນບໍ່ ອີ່ຫຍັງ ເພາະວ່າເຮົາກໍບໍ່ໄດ້ຮູ້ຈັກເນາະທຸກຄົນ ໄປນຳກັນແຕ່ບໍ່ໄດ້ຖາມເນາະ ວ່າມື້ໃດ ຖາມລອງເບິ່ງ. ເພາະເຮົາກໍທັງເຫັນແຕ່ທາງຄລິບບ່າວຕຽງເນາະທຸກຄົນ ເລີຍຊິເຂົ້າໄປຫາທາງລາວ ວ່າເປັນຈັ່ງໃດ. ດຽວ ກິນກ້ອງຫຼັງທຸກຄົນ ເອີ ທຸກຄົນ ແມ່ເພິ່ນເມື່ອຍເກັບລະ ປ່ອຍໃຫ້ເພິ່ນຫຼິ້ນເບິ່ງຫາຄວາມດື້ຫາ ດື້ບໍ່ມີໝ່ອງ. ໃສ ໃສ ສະບາຍດີປ້າລຸງໄວ ທຸຍາ ເອີ ເປັນນົບມືເລີຍ ທຸ ອ່ະ ຍົກມືຂຶ້ນດູລູກ ທຸ ຫາ ໃສ່ຫົວຜູ້ ອາຍຸລົດດູ ອາຍຸລົດເປັນບໍ່ ເຂົ້າລົດງົວພໍ່ດູ. ໂອ້ ເດ ອັນເດ ໂອ້ຍ ໂອ້ຍ ຫົວຊິແຕກກໍບາດນີ້ແຫຼະທຸກຄົນ. ໂອ້ ໂອ້ ລູກກູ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  ຂີ້ດື້ຂີ້ດີ້ອີ່ຫຼີໄດ໋ນີ້ຮະ ຈັ່ງວ່າບໍ່ໄດ້ຢູ່ຊື່. ໂອ້ ເຕັງຕີນເອງ ເຕັງຕີນເອງ. ໂອ້ ເບິ່ງຜູ້ ຜູ້ ບ້າ ຄືດື້ແທ້ວະນີ້. ສາວຕາກິນຫຍັງເດ້ ອັນນີ້ຄືດື້ແທ້ວະ. ໂຍມມາ ໂຍມມາ ໂຍມມາລູກ ອັນນ່າ ອະ ໂຍຂຶ້ນ ໂຍຂຶ້ນ ເອີ ໂຍຂຶ້ນ ໂຍຂຶ້ນ. ໂອ້ ລູກກູ ເຊັດ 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 ຄົນ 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 ໂຍຂຶ້ນ ຫາ ຫາ ໂຍຂຶ້ນແກ່ລົງບາດນີ້ ຫາ. ເບິ່ງທຸກຄົນຄວາມຂີ້ດື້ຂອງລາວ ມາຮອດແລ້ວກໍເຫັນເພິ່ນຢູ່ນີ້. ເຮີ້ຍ ຢູ່ເຂົ້າມາຫົ່ມພີ້ໄວ. ເບິ່ງແນ່ນີ້ ອ້າຍກະນີ້ ອ້າຍກະນອນແບບນີ້ບໍ່ລູກ. ອັນເດ ອ້າຍກະຂີ້ດື້ຄືກັນ. ໂອ້ ສະບາຍດີເດີ. ໂອ້. ເມົາ ແມງເມົາ ຢູ່ໄທເພິ່ນເອີ້ນແມງເມົາບໍ່ເນາະ? ຂົ້ວແບບແຫ້ງໆ ແບບວ່າເຄິ່ງເອົາປີກມັນອອກຫັ້ນນະ. ຮຸບກິນ ຮຸບກິນ ຫາກກິນຫຼາຍກໍຄັນຄໍ ເປັນໄອ ແຮ່ງໄອຕື່ມ. ມື້ຄືນ ມື້ເຊົ້ານີ້ຮະ ເກັບ ບາໂທ້ ຮຸບເອົາ ຮຸບເອົາ ຫຼາຍເລີຍ. ໄດ້ຄຸໜ້ອຍ ຄືຈຳໂພນີ້ລະ. ເອີ ຍັງດີມັນຢູ່ໃນກົ້ນກະຖັງຮະ. ໂອ້ ຂົ້ວ ເບິ່ງໆໆ ປິ່ນມາທາງນີ້ກ່ອນ. ໄດ້ເບິ່ງລູກ ຊິໄດ້ແຫຼະ ຊິໄດ້ບໍ່? ຢູ່ ຢູ່ ຮູ້ຢູ່. ໂອ້ ຮຽບຮ້ອຍບາດນີ້ ຢ່າລົ້ມ. ມາພີ້ລູກ ໂຍງອອກມາພີ້ມາ. ລູກກໍເປັນຫຼິ້ນລະ ໄດ້ເຫັນນັ່ງ ໂອ້ ລູກກູ ໂຍງມາພີ້. ໃຫ້ລາວຂີ້ດິນອ່ອນຢູ່. ຢາກຂຶ້ນ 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 ບັດຂຶ້ນພຽງເອົາຕີນພຽງຂຶ້ນກ່ອນນັ້ນ ສ້າງອັນນີ້ຂຶ້ນກໍໄດ້. ໂອ້ຍ ວ່າສະຫຼາດ ລູກບ່າວໜຸ່ມ ລູກສາວຕ້າ. ໂອ້ໂຫ ທຸກຄົນຄືໜ້ອຍ ສະຫຼາດອີ່ຫຼີ ຂຶ້ນລົດກໍໄດ້. ໂອ້ ໂອ້ໂຫ ບໍ່ໄປແລ້ວລູກ ອັນນີ້ມັນໜີບ. ເອງມັນເປັນຖີບຫາ ບໍ່ປ່ອຍໃຫ້ຫຼິ້ນບໍ່ເປັນ. ເມື່ອຍເຈັບ ພໍດີເປັນໄປ. ເຮັດຢູ່ເຮັດກິນແລ້ວກໍອາບນ້ຳໃຫ້ເພິ່ນ ບາດປ່ອຍເພິ່ນຍາມເຊົ້າ. ເອີ ຈັ່ງແຂງແຮງ ຍືດແຂ້ງຍືດຂາ. ໂຫ ໂຫ ບັດໃຫຍ່ນີ້ຂະໜາດ. ໂອ້ ລູກ ຄົນເຮົາລະຄິດວ່າເພິ່ນຊິໄຫ້ ກຳລັງຊິໄປປິດກ້ອງໄປຈັບເອົາວ່າ ບໍ່ໄຫ້ ລຸກມາຕໍ່ອີກ. ເອົ້າ ເອົ້າ ບໍ່ເປັນຫຍັງ ບໍ່ເປັນຫຍັງ ຄົນເກັ່ງ. ເອີຍ ຫັ້ນ ຫັ້ນ ໄປຕໍ່ອີກແລ້ວບັດນີ້. ເພິ່ນນະຍັງມີແຕ່ຢາກຂ້າມທາງໄປຫາເຮືອນເຮົາພຸ້ນ. ເຫັນບໍ່ຫະ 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 ເຫັນບໍ່ຫະ. ເບິ່ງ ມີແຕ່ຂ້າມພຸ້ນ ມື້ລະກໍຮອດພຸ້ນ. ເຜີເປັນບໍ່ໄດ້ທຸກຄົນ. ຫັ້ນເດ້ຫະ ໃຜພາຫຼິ້ນນ້ຳຫະ ຮະ ໃຜພາຫຼິ້ນຫະ ຮະ ໄປໃສນະຫະ. ຢ່າໄປຕົບມັນຫຼິ້ນ ມັນເປື້ອນ. ໂອ້ ໃຜຊິເອົາເພິ່ນເດ. ໂອ້ ເອົາກໍ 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 ນຳມາກໍ. ນີ້ແຕ່ຢາກໄປພຸ້ນລະທຸກຄົນ ໄປແລ້ວເພິ່ນກໍຄາຫົວດອກ ບໍ່ເປັນໄປດອກ. ເອົາກໍ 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 ເດ້ ກູຍ ອາກູຍ. ຄືກັບແກ່ນີ້ ຄືກະປອມນີ້ ຕາ ເບິ່ງດູນີ້ ເອົາມາແລ້ວກໍຊິໄປ ເອົາມາແລ້ວກໍຊິໄປ. ເບິ່ງເຫັນແນວໃດນີ້ ຮະ ໄປແລ້ວບາດນີ້ ເມື່ອຍເຈັບແລ້ວທຸກຄົນ. ໂອ້ຍ ໂອ້ຍ ມາ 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 ໄປ ໄປ ໄປລູກ ມາພີ້ ໄປອີກແຫຼະ. ເມື່ອຍເຈັບທຸກຄົນ ບໍ່ໄຫວ. ປາໂທ້ ເຂົາບໍ່ມັດໄວ້ ໂຫ ແຮງໄວ ແຮງຄືກັບແກ່ແລ່ນໄປ. ດຽວ ໂອ້ຍ ເມື່ອຍ ແລ່ນໄປເອົາລາວ ສອງລົບ ສາມລົບ. ເປັນຈັ່ງໃດບາດນີ້ ເຂົ້າມາວົນຫາສະຕາກ່ອນທຸກຄົນຈັກໜ່ອຍ. ໂອ້ຍ ເມື່ອຍເດ້. ລົບ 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 ລູກເອີຍ. ເອົາລົງຂີ້ດິນພຸ້ນນະ ໝັ້ງຢູ່ຂີ້ດິນພຸ້ນ. ເອີ ໃຫ້ເພິ່ນ ເອີ ພໍແລ້ວ ທຳນັ້ນລະ ຈະໄຟໄໝ້ໝໍ້ລະ. ເບິ່ງຫາ ໂອ້ໂຫຍ ຂີ້ດື້ສຸດເຢັກ. ໂອ້ ມາຂັງໝາບໍ່? ເອີ ໄອ້ມັນຮ້ອງ ກວດແມງເມົ້າ. ໃສ່ຖົ່ວເກືອບໍ່? ແຕງໂມນຳ. ອ່ອນດີເນາະ. ໃສ່ຖົ່ວເກືອ ແມ່ນວະ? ເຄັມບໍ່? ຈາງບໍ່? ນີ້ມັນຄືຈາງ. ຈາງ ຕົວດຽວແລ້ວມັນບໍ່ເຂົ້າຮອດແຂ້ວ ຖ້າມັນຄາແຂ້ວແລ້ວກໍຮຽບຮ້ອຍ. ມີແຂ້ວຫຼາຍ ມັນຫ່າວຕາກແດດ. ຂັງໝາໃຫ້ບັກດ່າງບໍ່? ບໍ່ແລ້ວ ໝາກິນ ເດ້ ບັກດຳ ໂອ້ຍ ກິນບໍ່? ເອົາເຂົ້າກ່ອນ ໝໍ້ເວລາ. ໂອ້ ເບິ່ງ ຄັງໝາວ່າຢູ່ເຮືອນໃຜເນາະ ບໍ່ ບັກດ່າງຢູ່ພີ້ ບັກປີໂປ້ ໂປ້ ໂປ້ ປີໂປ້ເອີຍ ເດ້ ເຫັນພຽງໝາຫ້ອງກວ້າງໆ ຍັງບໍ່ເຫັນໝາ. ມາແລ້ວທຸກຄົນ ບໍ່ໄດ້ຢູ່ພາຍໃນແທ້ໆໃດ໋. ໂອ້ ຖ້າລາວມ້ຽນເຄື່ອງມ້ຽນຂອງກ່ອນ. ໝໍ້ເຢັນແລ້ວບໍ່ໝໍ້? ຍັງເດ້. ກຳລັງຂີ້ດື້ເລີຍ. ໂອ້ ໂອ້ ໄອ້ຫວດໄດ້ຫຽດໄປລະ ປາກກະຕຸບໃສ່ກະຄຸຫັ້ນກໍພໍເບິ່ງ ເບິ່ງແມວນ້ຳໃສ່ກ່ອນມາ ປາກແຕກອີກ. ເປີດແລ້ວ ວ້າ ເຂົ້າຄຸແລ້ວທຸກຄົນ ຫາເພິ່ນ ຕົວໃນນານີ້ນີ້ ໂອ້ຍ ເປັນຕາຊັງເດ້ ແຂ້ວຫັ້ນນະ ເຊີນນາ ເຊີນນາ ເປັນຈັ່ງໃດບາດນີ້ ຫື? ມື້ໃດຊິໄດ້ຜົວຫະ? ບໍ່ຮູ້ເພິ່ນຊິມາມື້ໃດ. ອໍ ມາໄດ້ແລ້ວບາດນີ້ ໂດຍ ຕົກລົງກັນແລ້ວ ອໍ ຮັບສ້າງສຽງກັນ ແນວມັກນຳກັນເນາະ ຕ້ອງມັກສ້າງສຽງນຳກັນ ແລະບໍ່ຮູ້ວ່າເພິ່ນຊິມາມື້ໃດ. ອໍ ມາມື້ໃດກໍເອົາມື້ນັ້ນ ເພາະວ່າທາງລາວກໍຢາກໃຫ້ຂ້ອຍໄປເອົາ ບໍ່ທັນມາ ຂ້ອຍວ່າເອົາມາແລ້ວແຫຼະ ເອົາແລ້ວ ຍັງບໍ່ເຄີຍມາຈັກເທື່ອ ບໍ່ຫັນ ຂ້ອຍບໍ່ໄປ ຜົວໃໝ່ເມຍໃໝ່ ມາ ອໍ ບອກລາວມາແລ້ວແຫຼະ ວ່າມາມື້ໃດກໍມາ ລາວວ່າຍັງບໍ່ຫັນ. ອໍ ຮັບໃຊ້ຮັບເສຍນຳກັນບາດນີ້ ໂດຍ ອອກບໍ່ໄດ້ ໂອ້ ຕາຍ ໂອ້ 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 ດື້ກໍດື້ ດື້ລູກກໍໄດ້ ເດ້ ດື້ແຮງເດ້ທຸກຄົນເອີຍ ເດ້ ເດ້ ຊິເຂົ້າອີກແລ້ວ ອອກບໍ່ໄດ້ ບັດຊິເຂົ້າອີກແລ້ວ ຊິອອກຊິເຂົ້າຢູ່ຫັ້ນເດ້ ເດ້ ຫົວສັກມັນກໍເປັນແປ້ວ ເປັນແປ້ວ ບໍ່ເປັນຮອດຊິເວົ້າຊິວ່າຫຍັງເລີຍ ລູກກໍໄດ້ ຊິໄດ້ພໍ່ໃໝ່ບໍ່ໄດ້ແຮງຂະໜາດ ເອົາບໍ່ພໍ່ໃໝ່ຫະ ຮະ ເອົາບໍ່ ເອົາບໍ່ລູກ ຊິໄດ້ພໍ່ໃໝ່ແລ້ວ ຕົ້ນກ້າກໍຈັກວ່າມື້ແລງນີ້ບໍ່ຈັກ ໃຫ້ເມຍໄປເອົາຕິ ບໍ່ຫັນມາວ່າຊັ້ນ. ເປັນໂສດບໍ່ທັນຮອດເດືອນໄດ້ຜົວແລ້ວ ໄວອີ່ຫຼີໃດ ໂຫ ໄດ້ພໍ່ໃໝ່ແລ້ວ ເປັນໂສດບໍ່ດົນນີ້ ເອົາ ເອົາໂລດນາ ເອົາໂລດນາ. ຖາມທາງສາວຕ້ານຳ ເພາະວ່າເຫັນໃນຄລິບມື້ວານນີ້ ມື້ຄືນນີ້ ມື້ເຊົ້ານີ້ເບິ່ງຫະ ເບິ່ງຄລິບນະ ເປັນຈັ່ງໃດ ຄືວ່າທາງໄດ້ຍິນໃນຄລິບເນາະ ຄລິບທາງບ່າວຕຽງເພິ່ນລົງວ່າ ທັງພໍ່ທັງແມ່ເຈົ້າກໍວ່າຢາກໄດ້ດິນບໍ່ ເຫັນຄືວ່າບໍ່ມີສິດອີ່ຫຍັງບໍ່ຊີ້ຫັ້ນນະ ເຮົາກໍເບິ່ງບໍ່ສຸດ. ໂດຍ ແບບວ່າທາງພໍ່ທາງແມ່ເຮົານະ ເພິ່ນບໍ່ໄດ້ເວົ້າຫຍັງຫັ້ນນະ ແມ່ນ ແບບວ່າລາວເວົ້າແບບວ່າ ແບບລາວລະຖາມບ່າວໜຸ່ມເນາະ ອ້າຍຕຽງ ໂດຍ ຄັນວ່າໄປຫາລູກຫາເຕົ້າ ແລ້ວບ່າວໜຸ່ມບັດຢ້ານພໍ່ເຖົ້າແມ່ເຖົ້າໄໝ ອໍ ແບບວ່າພໍ່ເຖົ້າແມ່ເຖົ້າບໍ່ໃຫ້ມາໃກ້ ວ່າແບບນີ້ ອໍ ແລ້ວເຂົ້າໃຈຜິດວ່າທາງພໍ່ທາງແມ່ຫາໄດ້ ອໍ ກີດກັນບໍ່ຢາກໃຫ້ມາໃນເຮືອນນີ້ ຄວາມໝາຍ ແມ່ນ ຄວາມໝາຍວ່າພໍ່ແມ່ກີດກັນນະ ເອີ ກີດກັນ ບໍ່ຢາກ ຢາກໄລ່ບ່າວໜຸ່ມໜີແຕ່ນີ້ ຄວາມໝາຍນະ ໂດຍ ຊິປະມານນີ້ເນາະ ໂດຍ ແຕ່ຄືຄວາມໝາຍມັນບໍ່ເປັນຈັ່ງຊັ້ນ ທີ່ພໍ່ແມ່ກີດກັນນະ ຄືຕາມຮີດຕາມຄອງຊື່ໆ ແຕ່ເຮືອນຊານນີ້ມາໄດ້ ເພາະວ່າທັງພໍ່ທັງແມ່ຂອງສາວຕ້າບໍ່ມີສິດເນາະທຸກຄົນ ແລະເພິ່ນກໍບໍ່ເຄີຍຄິດວ່າຢາກໄດ້ດິນ ຫຼືວ່າຢາກໄດ້ເຮືອນຫຼັງນີ້ ພໍ່ແມ່ເຮົາກໍບໍ່ເຄີຍເວົ້າ ແມ່ນ ແລ້ວກໍຕອນທີ່ວ່າພໍ່ແມ່ບ່າວໜຸ່ມເນາະ ຕອນທີ່ວ່າມາເອົາບ່າວໜຸ່ມເມືອມື້ນັ້ນ ແມ່ນ ແລ້ວຜູ້ໃຫຍ່ທາງເຮົາລະຖາມ ມີຫຍັງແດ່ຂອງຄົນຊ່າງ ໂດຍ ແລ້ວກໍເລີຍບອກເພິ່ນວ່າ ເອີ ບໍ່ມີແຫຼະ ລາວກໍເລີຍວ່າ ເອີ ຂ້ອຍຂໍລົດ ແລ້ວແມ່ຂອງບ່າວໜຸ່ມນະເວົ້າວ່າ ເອີ ຍັງເຮືອນ ບ່າວໜຸ່ມຫາຂໍລົດແຫຼະ ອໍ ບ່າວໜຸ່ມຫາວ່າ ເອີ ອັນນັ້ນແມ່ບ່າວໜຸ່ມຫັ້ນນະ ຍັງເຮືອນແບບຕົວຄົນຊອຍ ອໍ ນະ ແລະແມ່ບ່າວໜຸ່ມລະແບບວ່າຢາກໄດ້ເຮືອນນຳນະ. ແມ່ນ. ລະເວົ້າ ແລະຜູ້ໃຫຍ່ທາງຂ້ອຍນະວ່າ ເລື່ອງເຮືອນເລື່ອງຊານນີ້ບໍ່ເປັນແບ່ງບໍ່ເປັນປັນ. ເພາະວ່າທາງຜູ້ໃຫຍ່ທາງເຮົາເພິ່ນບໍ່ກ່ຽວ ໂດຍ ເພິ່ນບໍ່ຮູ້ຫຍັງ. ແມ່ນ. ກໍຄືແມ່ນຄວາມເພິ່ນ ກໍທາງຜູ້ໃຫຍ່ທາງເຮົາກໍເລີຍ ໜຶ່ງມາທາງຜູ້ໃຫຍ່ ສອງມາທາງພໍ່ທາງແມ່ສາວຕາກໍບໍ່ມີກ່ຽວຂ້ອງ ເພາະວ່າເພິ່ນກໍບໍ່ເຄີຍຄິດວ່າຢາກກ່ຽວຂ້ອງ. ໂດຍ. ແຕ່ທີ່ກີດກັນລູກບໍ່ໃຫ້ມານີ້ກໍຄືຕາມຮີດຊື່ໆ ຢາກໄດ້ຮີດຄອງຊື່ໆ ເພາະວ່າຄັນບໍ່ໄດ້ຮີດໄດ້ຄອງກໍຄືນ້ານາຍນັດປະ ຫຼືວ່າຜູ້ໃຫຍ່ເນາະ. ໂດຍ. ຜູ້ໃຫຍ່ແມ່ສູງທາງສາວຕານັ້ນຊິປະ ເພາະວ່າຫຼາຍຄັ້ງຕໍ່ຫຼາຍເທື່ອແລ້ວ. ໂດຍ. ຈົນເມື່ອຍບອກເມື່ອຍສອນ ແມ່ວ່າຄືແບບນີ້ລະປະກັນ ກິນງົວກິນຄວາຍແລ້ວ ກໍຍັງບໍ່ວິດກັນແບບຊີ້ແຫຼະ ເພິ່ນລະເລີຍເມື່ອຍ. ກີດກັ້ນແບບວ່າຕາມຮີດຕາມຄອງນີ້. ແມ່ນ. ແບບວ່າບໍ່ໃຫ້ມາໃກ້ມາຫຍັງຫັ້ນນະ. ແມ່ນ. ແຕ່ວ່າບໍ່ໄດ້ໝາຍຄວາມວ່າພໍ່ແມ່ນີ້ມີສິດໃນດິນຕອນນີ້. ແມ່ນ ຄືວ່າເພິ່ນບໍ່ຢາກໃຫ້ ຖ້າວ່າມາແລ້ວກໍຄືມີຮີດຄອງແບບຊີ້ນະ ແລ້ວກໍມາໄດ້. ບໍ່ໄດ້ເຄີຍເວົ້າດອກວ່າດິນດອນຕອນນີ້. ບໍ່ໃຫ້ມາໃກ້ ບໍ່ໃຫ້ມາຢຽບແບບຊີ້. ແລ້ວກໍບໍ່ໄດ້ເປັນວ່າເປັນຄົນຢາກໄດ້ອີກນະ. ແມ່ນ. ແຕ່ວ່າກ່ອນຊິປະກັນກັບບ່າວໜຸ່ມ ໂຈ້ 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 ເຫັນແມ່ລາວເວົ້າມື້ນະ ເພາະວ່າທາງຜູ້ໃຫຍ່ເຮົາຖາມເນາະ. ແມ່ນ. ບ່າວໜຸ່ມວ່າຂ້ອຍເອົາລົດ ແລ້ວບັດນີ້ຍັງຫຍັງແດ່ ຍັງຫຍັງແດ່. ອໍ. ແລ້ວແມ່ທາງບ່າວໜຸ່ມກໍຕອບວ່າ ຍັງເຮືອນ. ແມ່ນ. ແລ້ວຜູ້ໃຫຍ່ເຮົາກໍເລີຍຕອບວ່າ ເວົ້າໃຫ້ບໍ່ໄດ້ເລື່ອງເຮືອນນີ້ ເວົ້າໃຫ້ບໍ່ໄດ້ ເພາະວ່າ ແມ່ນ ເພາະວ່າເປັນເຮືອນຂອງຄົນ ຊອຍ. ເຮົາກໍເວົ້າບໍ່ໄດ້ ເຮົາບໍ່ຈັກລາຍລະອຽດ. ໂດຍ. ຄືຊັ້ນແຫຼະ ແລ້ວກະແມ່ນຢູ່ ແຕ່ທີແລກວ່າ ຄືແຕ່ຕົ້ນໆເນາະທຸກຄົນ ກໍຄືຂ່າວມາກໍຄືວ່າພໍ່ແມ່ໄລ່ໜີ. ໂດຍ. ກະແມ່ນເລື່ອງຈິງ ແຕ່ເພິ່ນກໍຊິຄິດຊະແບບວ່າ ຍາມມີແຫຼະວ່າລູກແບບຊີ້ນະ ມັນກໍບໍ່ແມ່ນທຸກຄົນ. ເພິ່ນກໍມາດ້ວຍຄວາມຄິດຮອດ. ແມ່ນ ເພິ່ນກໍ ລູກກໍເອີ້ນວ່າແມ່ ແມ່ກໍເອີ້ນວ່າລູກຄືເກົ່າຫັ້ນແຫຼະ. ຖາມວ່າມັນຕັດຂາດ ມັນຕັດຂາດກັນບໍ່ໄດ້. ຍາມຢາກຮ້າຍກໍໄປກ່ອນ ແບບຊີ້ນະ. ແຕ່ວ່າບ່າວໜຸ່ມກໍເຄີຍເວົ້ານຳເຮົາຢູ່ວ່າ ແຕ່ຜິດກັນແຕ່ກ່ອນກໍເຮືອນຊານນີ້ໃຫ້ປັນຫັ້ນນະ. ອໍ. ແຕ່ເຮົາຫາບໍ່ໄດ້ເວົ້າຄລິບ. ແມ່ນ. ແຕ່ກ່ອນລາວກໍເວົ້າເຮືອນຊານນີ້ປັນກັນ. ຢ່າແລ້ວ ບັດນີ້ມາກໍຢູ່ນຳກັນຈົນເຖົ້າຈົນແກ່ພຸ້ນລະ ປ່ຽນແປງເອົາກັນ. ໂດຍ. ເຮັດຈັ່ງໃດປະກັນຈົນເສຍງົວເສຍຄວາຍຊື່ໆ ໄປບໍ່ລອດແລ້ວເດ້. ແມ່ນ. ຄັນເວົ້າແລ້ວມັນລະຜິດຄືພາເມີ ເບິ່ງທຸກຄົນ ເບິ່ງຊະຕາມື້ນັ້ນກັບມື້ນີ້ ມັນລະຜິດຄືພາເມີນີ້ຫັ້ນນະ. ກະເທີນວ່າມັກຮັກກັນແລ້ວເຊົາຊະບັດ ຢູ່ນຳກັນຊະ. ເຈັບຈົນວ່າສ່ຳໃດກໍອົດເອົາ. ເຈັບຈົນຊິລົ້ມຊິຕາຍ. ອົດເອົາ ໃຈມັກເດ້ຊະ. ອັນນີ້ບອກຊະຕາກ່ອນທຸກຄົນ ເພາະວ່າເຮົາຍັງບໍ່ເຄີຍມີປະສົບການແບບນີ້ເນາະ ບອກລາວກ່ອນ ມື້ໜ້າກໍໃຫ້ລາວບອກເຮົາ. ເດັກຄົນທີສອງ. ນີ້ເນາະ ມີຄອບຄົວມັນກໍແມ່ນຂອງງ່າຍ ອົດໃສ່ກັນຫັ້ນແຫຼະ ເມຍອົດໃສ່ເມຍ ຜົວອົດໃສ່ຜົວ ຢູ່ນຳກັນ. ຖ້າເບິ່ງທຸກຄົນວ່າມື້ໃດບ່າວໜຸ່ມຊິມາບັດເນາະ ເຈົ້າກໍມາມື້ແລງນີ້ບໍ່ຈັກ. ສຳລັບຄລິບນີ້ກໍປະມານນີ້ແຫຼະເນາະ ເຮົາກໍຊິຂໍໂຕຈົບຄລິບພຽງເທົ່ານີ້. ຖ້າທາງເຮົາເວົ້າຜິດແມ່ນປະການໃດ ບໍ່ສົມມາພາຄວນອັນໃດ ກໍຂໍໂທດຂໍອະໄພພໍ່ແມ່ FC ຫຼາຍໆເດີເນາະ. ສຳລັບຄລິບນີ້ກໍຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈທຳຄລິບຕໍ່ໄປເນາະທຸກຄົນ. ກ່ອນອື່ນໝົດກໍຝາກແມ່ພີ່ນ້ອງເບິ່ງໂຄສະນາໃຫ້ແດ່ເນາະທຸກຄົນ. ສຳລັບຄລິບນີ້ໄປແລ້ວ ເຈີກັນຄລິບໜ້າ.